ນີ້ພີ່ນ້ອງ ພໍ່ເຖົ້າເພິ່ນກຳລັງຫຍິບມວຍ ກະຕຽວມວຍເນາະ. ນີ້ຄືເສັ້ນທາງເຂົ້າໝູ່ບ້ານເນາະ. ຫຍັງຫັ້ນນະ ຫຍັງນາງ? ໂອ້ ໄປຫາກິນມາບໍ່? ອັນນີ້ແມ່ນເຂົາເຈົ້າເຮັດນາເນາະ ອັນນີ້ກໍຊິເປັນເຂົ້ານາ. ມີຈັກຫຼັງຄາບ້ານນີ້ພໍ່ເຖົ້າ? 100 ປາຍ. ເປັນບ້ານເກົ່າແກ່ແລ້ວບໍ່ບ້ານນີ້? ເອີ ແມ່ນແຫຼະ. ເບິ່ງໃກ້ໆ ຜູ້ກຳລັງພາກັນຫຼິ້ນນ້ຳຕາມລ່ອງແມ່ນ້ຳສາຍເຊລະມັງນີ້. ມີໄຟຟ້າມີຫຍັງເຂົ້າມາປຸບ ແລ້ວກໍເຮືອນແບບເກົ່າແກ່ນີ້ກໍຊິບໍ່ມີແລ້ວເດ້ ກໍຊິເປັນເຮືອນແບບໃໝ່ສະໄໝໃໝ່ໝົດ. ໂອເຄທ່ານຜູ້ຊົມ ຕອນນີ້ບ່າວຕຸກເດີນທາງເຂົ້າມາຮອດໝູ່ບ້ານໃນຊົນນະບົດ ເຊິ່ງມີຊື່ວ່າບ້ານຕຸງໂກງເນາະ. ບ້ານຕຸງໂກງນີ້ຂຶ້ນກັບເມືອງຕາໂອ້ຍ ແຂວງສາລະວັນ ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ຕິດກັບພູເຂົາ ພີ່ນ້ອງເນາະ. ມີໄຟຟ້າ ມີສັນຍານໂທລະສັບ ເປັນໝູ່ບ້ານນ້ອຍໆເນາະ ກໍບໍ່ຫ່າງ ກໍບໍ່ໄກປານໃດ ແຕ່ໄລຍະທາງແວ່ເຂົ້າມານີ້ກໍປະມານ 500 ແມັດ ກໍມາຮອດໝູ່ບ້ານເພິ່ນແລ້ວ. ໝູ່ບ້ານນີ້ເປັນໝູ່ບ້ານດັ້ງເດີມບູຮານເດ້ພີ່ນ້ອງເອີຍ ນີ້ເປັນບ້ານດັ້ງເດີມບູຮານເນາະ. ດຽວຈະພາທ່ານຜູ້ຊົມຍ່າງເລາະທ່ຽວຊົມເບິ່ງບັນຍາກາດໝູ່ບ້ານໃນຊົນນະບົດເນາະ ທີ່ມີຊື່ວ່າບ້ານຕຸງໂກງເນາະ. ອາຊີບຂອງເຂົາເຈົ້າຄືຊິແມ່ນເຮັດສວນມັນ ເຮັດໄຮ່ຢູ່ເທິງພູ ໂອ້ ສູງໆພຸ້ນພີ່ນ້ອງເອີຍ. ນີ້ເປັນໝູ່ບ້ານໃນຊົນນະບົດ ຊົນນະບົດລາວເລີຍເນາະ. ຈະມີຢູ່ສອງທາງເຂົ້າ ໄປທາງນີ້ກໍໄດ້ ທາງນັ້ນກໍໄດ້ເນາະ. ເຂດນີ້ຈະເປັນເຮືອນໄມ້ພີ່ນ້ອງ ເຮືອນໄມ້ຫຼາຍເດ້ເຂດນີ້ນະ. ບ້ານສວນ ສະບາຍດີ. ອ້າວ ບໍ່ເຄີຍເຂົ້າມາຈັກເທື່ອບ້ານນີ້. ໂອ້ ກຳລັງພາ ລາວເຮັດອີ່ຫຍັງນີ້ ໄປຊິດເບັດບໍ່? ເອີ ໄປຫາປາຢູ່ໃສ? ຢູ່ເຊນີ້ບໍ່? ມີເຊບໍ່ແຖວນີ້? ເຊຫຍັງເຂົາເຈົ້າເອີ້ນນີ້? ເຊລະມັງ. ໂອ້ ລົງເຊລະມັງ. ເອີ ໄປເຊລະມັງເນາະ ອາວຸດຫາກິນ. ນີ້ເຂົາເຈົ້າຫາຄານເບັດມາເນາະ ແລ້ວກໍຊິພາກັນໄປຊິດເບັດ. ເອົາເຫຍື່ອອີ່ຫຍັງ? ຂີ້ກະເດືອນບໍ່ ຕາມນີ້? ເອີ ເອົາຂີ້ກະເດືອນເນາະ. ໂອ້ ບ້ານຕຸງໂກງເນາະນີ້ເນາະ. ບ້ານສວນນະຈ້ວຍ ບ້ານສວນ. ຮະ? ບ້ານສວນ ສະບາຍດີ. ເຈົ້າ. ກຳລັງເຮັດອີ່ຫຍັງນີ້? ໜູກັດ. ເອີ ໜູກັດ. ເອີ ກຳລັງສານມວຍເນາະ. ຜົມກໍ ໂອ້ ຢາກເຂົ້າ. ໂດຍ ໂດຍ ໃສ່ເຂົ້າເນາະ ກາງຄືນນີ້ແຫຼະ. ເອີ ໂດຍ ມາໃຫ້ຂ້ອຍຫຍິບຕໍ່ອີກ. ເອີ ໃຫ້ເຈົ້າຫຍິບຕໍ່ອີກເນາະ. ໂອ້ ນີ້ພີ່ນ້ອງ ພໍ່ເຖົ້າເພິ່ນກຳລັງຫຍິບມວຍ ກະຕຽວມວຍໃນວັນ. ໂອ້ ໄດ້ຊານໂຕນີ້ ໃບໆ ຫຍັງເຂົາ ມັນ ໃສ່ເຂົ້າ. ໂອ້ ມັນບໍ່ທົນເນາະ. ໜູກັດ ຄືນນີ້ແຫຼະ. ໂອ້ ໜູກັດ ເພິ່ນກໍເລີຍໄດ້ເຮັດໃໝ່ພີ່ນ້ອງເນາະ. ອັນນີ້ບ້ານຕຸງໂກງພີ່ນ້ອງເນາະ ບ້ານຕຸງໂກງ. ສ່ວນຫຼາຍນີ້ຈະເປັນ ເຂດນີ້ຈະເປັນເຮືອນໄມ້ພີ່ນ້ອງເອີຍ ເປັນເຮືອນໄມ້ແປ້ນ. ອັນນີ້ໝູ່ບ້ານເພິ່ນນີ້ຄັກເດ້ພີ່ນ້ອງ ເປັນຂີ້ຫີນເຂົ້າໄປຕາມທາງນີ້ເລີຍເນາະ. ອັນນີ້ຄືເສັ້ນທາງເຂົ້າໝູ່ບ້ານເນາະ ເປັນບ້ານນ້ອຍໆທີ່ຕັ້ງຢູ່ຕິດ ຫຍັບເຂົ້າມາຈາກແຄມທາງປະມານ 500 ແມັດພີ່ນ້ອງເນາະ ປະມານ 500 ແມັດ ປະມານນີ້ແຫຼະ. ໝູ່ບ້ານເພິ່ນນີ້ສະອາດສະອ້າງດີເນາະ ຂະໜາດຍາມຝົນນີ້ ແລ້ວກໍຈະມີລະບົບນ້ຳປະປາພີ່ນ້ອງເນາະ ເຂົາເຈົ້າມີລະບົບນ້ຳປະປາຕໍ່ມາໃຫ້ຮອດເຮືອນເລີຍ. ນີ້ຄືຊິແມ່ນເສຍເງິນບໍ່ ຫຼືວ່າບໍ່ໄດ້ເສຍ ເຮົາກໍບໍ່ຮູ້ເທື່ອ. ແລ້ວກໍມີການພັດທະນານີ້ ກໍ່ເຮືອນເນາະ ຫຼືວ່າເຮືອນກໍ່ ແຕ່ເຂົາເຈົ້ານີ້ຈ້າງສັງເກດຈາກບລັອກນີ້ແມ່ນເຂົາເຈົ້າຊື້ບລັອກແລ້ວມາຕີເອງເດ້. ສ່ວນຫຼາຍນີ້ເອົາຂີ້ຊາຍຂົນມາຈາກເຊ ແລ້ວກໍມາເຮັດມາຕີເອົາ. ອັນນີ້ເປັນເຮືອນຊົນເຜົ່າຕາໂອ້ຍ ແບບເກົ່າດັ້ງເດີມເນາະ ແບບເກົ່າດັ້ງເດີມນີ້ຈະເປັນເຮືອນມຸງຫຍ້າພີ່ນ້ອງ ເຮືອນມຸງຫຍ້າ ແລ້ວກໍມີຂີ້ຕາໄຟ ອີ່ຫຍັງນະ ເບິ່ງແດ່ ນີ້ເຮືອນມຸງຫຍ້າແບບດັ້ງເດີມ ດັ້ງເດີມ ມີຂີ້ຕາໄຟຢູ່ທາງດ້ານເທິງເຮືອນ. ນີ້ ຕົງນີ້ຈະເປັນຕາໄຟເນາະພີ່ນ້ອງເນາະ ນີ້ມີຕາໄຟເທິງເຮືອນ ແລ້ວກໍຈະມີຫິ້ງບ່ອນທີ່ເຂົາເຈົ້າໃສ່ເຂົ້າໃສ່ຫຍັງຕ່າງໆເນາະ. ທາງດ້ານລຸ່ມນີ້ກໍຈະເປັນບ່ອນໄວ້ຟືນເນາະ ເປັນບ່ອນໄວ້ຟືນຂອງຊາວບ້ານ. ຜູ້ນ້ອງນ້ອຍໃນຊົນນະບົດຈັກມາແຕ່ໃສເນາະ ຄືຊິແມ່ນມາແຕ່ ຫຍັງຫັ້ນນະ ຫຍັງນາງ? ໂອ້ ໄປຫາກິນມາບໍ່? ປົບຂຶ້ນເທິງເຮືອນແລ້ວພີ່ນ້ອງເອີຍ ຄືຊິແມ່ນເພິ່ນອາຍເນາະ ເພິ່ນອາຍ ເພິ່ນເລີຍປົບຂຶ້ນເຮືອນ. ນີ້ເປັນເຮືອນມຸງຫຍ້າ ເຮືອນກໍຈະຕິດໆກັນຈັ່ງຊີ້ແຫຼະ ຖີ່ໆເລີຍເນາະ ເຮືອນເພິ່ນນີ້. ແຕ່ສັງເກດວ່າທຸນບ້ານຂອງເພິ່ນນີ້ຈະສະອາດສະອ້າງດີ ເປັນເຮືອນດັ້ງເດີມບູຮານ ຊົນເຜົ່າຕາໂອ້ຍນີ້ຈະເປັນເຮືອນມຸງຫຍ້າຄືຈັ່ງຊີ້. ຫຼາຍຟ້າຫຼາຍປີໄປກໍຈະເປັນເຮືອນແບບເຮືອນກໍ່ແດ່ເນາະ ແລ້ວກໍຕໍ່ມາກໍຊິເປັນເຮືອນຈັ່ງຊີ້ເນາະ ໂໝດ ຈະອອກໂໝດຈັ່ງຊີ້. ຂີ້ຫີນນີ້ຄືຊິແມ່ນເພິ່ນຫາມາໃສ່ເອງເນາະ ຫາມາປະໄວ້ເອງ ລຽງລາຍຕາມເດີ່ນບ້ານ. ການທີ່ເຮົາເອົາຂີ້ຫີນມາໃສ່ນີ້ກໍເພື່ອປ້ອງກັນບໍ່ໃຫ້ມັນເປິເປື້ອນເນາະ ບໍ່ໃຫ້ດິນເປິເປື້ອນແມ່ນຫຍັງຕ່າງໆເດ້. ອັນນີ້ຄືໝູ່ບ້ານເພິ່ນເນາະ. ໃນໃຕ້ຖົນບ້ານເຮົາກໍຈະເຫັນເຄື່ອງມືຈັກສານອີ່ຫຍັງຂອງເພິ່ນຫຼາຍໆຢ່າງພີ່ນ້ອງເນາະ ຫຼາຍສິ່ງຫຼາຍຢ່າງ. ແລ້ວກໍຈະເຫັນສັດລ້ຽງ ເຫັນແບ້ເນາະ. ທີ່ນີ້ຈະບໍ່ມີລົດໃຫຍ່ ຖ້າໃຫຍ່ສຸດກໍຊິແມ່ນລົດຊິງ ແລ້ວກໍລົດໄຖພີ່ນ້ອງເນາະ ເປັນສິ່ງທີ່ຈຳເປັນຂອງຊາວບ້ານໃນການໄປຂຸດມັນຂຸດຫຍັງຕ່າງໆ. ໂອ້ ກຳລັງຝັດເຂົ້າໄປເຮັດຫຍັງນີ້? ໄປປູກບໍ່? ໄປສີບໍ່? ໄປສີກິນນີ້ແຫຼະເນາະ. ນີ້ພີ່ນ້ອງ ແຖວນີ້ແມ່ນເຂົາເຈົ້າເຮັດນາເນາະ. ອັນນີ້ກໍຊິເປັນເຂົ້ານາ ເຂົ້ານາຂອງຊາວບ້ານເພິ່ນ ກຳລັງຝັດເຂົ້າຝັດນ້ຳຕາມລະດູການ ແລ້ວກໍຊິເອົາເຂົ້າໄປສີເພິ່ນເນາະ. ແຖວນີ້ເຮັດນາບໍ່ເຮັດໄຮ່? ໂອ້ ມີນາເນາະແຖວນີ້ເນາະ. ນ້ຳປະປານີ້ ມາແລ້ວ ມາແລ້ວສ່ຳນີ້ເນາະ. ແມ່ນ. ແຖວນີ້ເຮັດຫຍັງ? ເຮັດສວນມັນບໍ່? ຕະປົງ. ຕະປົງ. ຕະປວງແຫຼະເນາະ. ເຮັດນາພ້ອມ. ແມ່ນແຫຼະ. ປູກເຂົ້າໄຮ່ນຳບໍ່? ເຂົ້າໄຮ່ບໍ່ມີເດ້. ໂອ້ ເຮັດໄດ້ບໍ່ມີ ເດືອນ 6. ໂອ້ ແລະນາໄດ້ດຳແລ້ວບໍ່? ປີນີ້ໄດ້ດຳນາແລ້ວບໍ່? ດຳແລ້ວ ດຳແລ້ວເນາະ. ຖືວ່າໄດ້ດຳນາລຽບຮ້ອຍແລ້ວປີນີ້ເນາະ. ຖືວ່າປີນີ້ນີ້ລ່າຊ້າເນາະ ການດຳໄຮ່ດຳນາເນາະ. ແມ່ນແຫຼະ ເພາະວ່າຟ້າຝົນມັນບໍ່ເປັນໃຈແມ່ນບໍ່? ອັນນີ້ຊື່ບ້ານຫຍັງອັນນີ້? ບ້ານຕຸງໂກງ. ບ້ານຕຸງໂກງ. ແມ່ນແຫຼະ. ໂອ້ ເມືອງຕາໂອ້ຍ. ແມ່ນ. ແຂວງສາລະວັນ. ໂອ້ ມີຈັກຫຼັງຄາບ້ານນີ້ພໍ່ເຖົ້າ? 100 ປາຍ. ເປັນບ້ານເກົ່າແກ່ແລ້ວບໍ່ບ້ານນີ້? ແມ່ນແຫຼະ. ໂອ້ ບ້ານແຕ່ກີ້ ບ້ານແຕ່ກີ້ເລີຍ. ແມ່ນ. ບ້ານນີ້ຊິເປັນຈຸ້ມໆຢູ່ຈັ່ງຊີ້ແມ່ນບໍ່? ແມ່ນ ບ້ານຈຸ້ມ. ໂອ້ ຈຸ້ມໆກັນເລີຍເນາະ. ອັນນີ້ແມ່ນນ້ຳເຊບໍ່ ລົງໄປນີ້ແມ່ນບໍ່? ເຊບໍ່? ເຊອີ່ຫຍັງອັນນີ້? ເຊລະມັງ. ເຊລະມັງ. ໂດຍ. ໂອ້ ສະແດງວ່າຊົນເຜົ່າຕາໂອ້ຍນີ້ອາໄສຢູ່ຕາມທຳມະຊາດ ຕາມລ່ອງແມ່ນ້ຳສາຍເຊລະມັງນີ້. ໂດຍ. ອາໄສວ່າລົງໄປອາບນ້ຳ ຊັກເຄື່ອງເນາະ ແລ້ວກໍຕັກນ້ຳຢູ່ນັ້ນຂຶ້ນມາກິນ. ໂດຍ. ດຽວນີ້ນ້ຳລິນ. ດຽວນີ້ມີນ້ຳລິນແລ້ວ. ໂດຍ. ສະດວກສະບາຍແລ້ວເນາະ. ໄດ້ຈັກປີແລ້ວນ້ຳລິນນີ້? ໄດ້ແລ້ວ 7-8 ປີແລ້ວ. ໂອ້ ໄຟຟ້ານີ້ເດ້? ໄຟຟ້າຈັກປີແລ້ວພໍ່ເຖົ້າ? ໄດ້ແລ້ວ ປະມານ 7 ປີແລ້ວ. ໂອ້ ໄລ່ເລ່ຍກັນເນາະ. 8 ປີ. ນ້ຳກັບໄຟນະ ໄລ່ເລ່ຍກັນເລີຍ. ນີ້ພີ່ນ້ອງ ອັນນີ້ຄືຄວາມສະດວກສະບາຍຊ່ວງ 7-8 ປີມານີ້ເນາະ ມີນ້ຳໃຊ້ ແລ້ວກໍມີໄຟຟ້າເຂົ້າມາເນາະ. ບ້ານເພິ່ນກໍຈະປຸກຕິດໆກັນເລີຍເນາະ ເຮືອນແຕ່ລະຫຼັງເນາະ. ມີ 100 ປາຍຫຼັງຄາເນາະບ້ານນີ້ເນາະ. ນັບຖືຜີແມ່ນບໍ່? ແມ່ນ. ໂອ້ ເພິ່ນນັບຖືຜີ. 150. ປະມານ 150 ເນາະ. ກໍປະຊາກອນຄືຊິຫຼາຍພີ່ນ້ອງໃນບ້ານນີ້ເນາະ ຕິດກັບນ້ຳເຊລະມັງເລີຍ. ເອົາ ຂອບໃຈເດີພໍ່ເຖົ້າເດີ. ໂດຍ ໂດຍ. ຢູ່ດີມີແຮງໄປກ່ອນ. ໂດຍ. ຜູ້ ອັນນີ້ຄືເຄື່ອງມືຫາກິນເພິ່ນໝົດເລີຍນີ້. ແລ້ວກໍມີທັງບ່ອນເພິ່ນລ້ຽງເປັດລ້ຽງໄກ່ເນາະ ຈະລ້ຽງຢູ່ໃຕ້ຖົນບ້ານເລີຍນະພີ່ນ້ອງເອີຍ. ເອົາ ນີ້ແຫຼະ ດຽວພາທ່ານຜູ້ຊົມໄປເລາະເບິ່ງໝູ່ບ້ານໃນຊົນນະບົດເນາະ ມີປະມານ 150 ຫຼັງຄາເພິ່ນວ່າ. ເຂົາເຈົ້າກໍຈະມີລະບົບນ້ຳ ນ້ຳລິນລົງມາຊົມໃຊ້. ແຕ່ໂຕນີ້ຄືຊິໜ້າຈະເພແລ້ວໂຕນີ້ເນາະ. ໂອ້ ເພແລ້ວໂຕນີ້ເນາະ ມັນຕັນເນາະ ຄືຊິແມ່ນມັນຕັນ. ຊິໄປໃສນີ້ ຫາປາບໍ່? ໄປຫາໜູ. ໂອ້ ອັນນີ້ອາວຸດຫາໜູ. ນີ້ພີ່ນ້ອງ ຂໍອະນຸຍາດເບິ່ງນີ້ເດີ. ໂອ້ ແທງເອົາເລີຍ. ເອົາ ໃຫ້ໂຊກໃຫ້ໝານເດີ. ລົງໄປນີ້ເປັນສາຍເຊລະມັງເນາະ. ໂຕພີ່ນ້ອງ ອັນນີ້ເຮືອນຊານເພິ່ນນີ້ເນາະ ຕິດກັບສາຍເຊລະມັງເລີຍ. ອາກາດເຢັນເລີຍເນາະ. ໂອ້ ຄັກອີ່ຫຼີພີ່ນ້ອງນີ້. ລົງໄປນີ້ເປັນສາຍເຊລະມັງເນາະ ເປັນບ່ອນຫາຢູ່ຫາກິນ. ບໍ່ຕຸກຄິດວ່າເຂົາເຈົ້າອັນຢູ່ຟາກພຸ້ນ ບໍ່ແມ່ນເນາະພີ່ນ້ອງ ເຂົາເຈົ້າຢູ່ຕິດກັບເຊນີ້ເລີຍພຸ້ນ. ລົງໄປເຫັນເດັກນ້ອຍພີ່ນ້ອງເນາະ ເບິ່ງໃກ້ໆພຸ້ນ ກຳລັງພາກັນຫຼິ້ນນ້ຳຕາມລ່ອງແມ່ນ້ຳສາຍເຊລະມັງນີ້. ແລ້ວກໍມີພູ ແຖວນີ້ເຂົາເຈົ້າເຮັດມັນ ແລ້ວກໍເຮັດນາເນາະ ມີນາພ້ອມ. ໂອ້ ແມ່ເຖົ້າສົງໄສກຳລັງມາແຕ່ປູກເຂົ້າ ຫຼືວ່າມາແຕ່ເສຍຫຍ້າ ເສຍຫຍ້າຫຍັງຕ່າງໆ. ບ້ານເພິ່ນມີທັງໝົດ 100 ປາຍກວ່າຫຼັງຄາເຮືອນເນາະ ຕິດກັບແມ່ນ້ຳ ລ່ອງແມ່ນ້ຳສາຍເຊລະມັງນີ້. ໂອ້ ເບິ່ງກອງຟືນເພິ່ນ. ເຮືອນເຂດນີ້ກໍຈະເປັນລັກສະນະແບບເຮືອນໂໝດດຽວກັນໝົດພີ່ນ້ອງເນາະ. ເລີ່ມຕົ້ນຈາກເຮືອນໄມ້ຝາກະແຕະເນາະ ຕໍ່ມາກໍຈະເປັນເຮືອນໄມ້ພີ່ນ້ອງເນາະ ເປັນເຮືອນໄມ້ລັກສະນະຄືຈັ່ງຊີ້. ນີ້ເຂົາເຈົ້າກໍເລີ່ມຖອນໄມ້ເຮືອນໄມ້ຊານອອກມາ. ແຕ່ກ່ອນກໍຄືຊິແມ່ນຢູ່ຫຼາຍຄົນ ແລ້ວກໍຊິອອກເອົາຜົວເອົາເມຍເນາະ. ຫຼັງຈາກນັ້ນກໍເຂົາເຈົ້າຈະເລີ່ມຖອນໄມ້ເຮືອນ ເພື່ອຈະອອກເຮືອນອອກຊານໄດ້ພີ່ນ້ອງເອີຍ. ບ້ານເພິ່ນຈະເປັນໝູ່ບ້ານທີ່ຢູ່ລວມຕົວກັນແບບເປັນຈຸ້ມເນາະ ແບບເປັນຈຸ້ມເລີຍ. ນີ້ ວິຖີຊີວິດຂອງເຂົາເຈົ້າຍາມນີ້ກໍແມ່ນໄປເຮັດໄຮ່ເຮັດສວນພີ່ນ້ອງເອີຍ. ນີ້ ອັນນີ້ຄືຊິແມ່ນໃຈກາງຂອງໝູ່ບ້ານ. ມາໂຊນນີ້ນີ້ ຈະມີຂີ້ຕົມຫຼາຍເນາະ ເນື່ອງຈາກວ່າບ່ອນນີ້ນີ້ບໍ່ມີຂີ້ຫີນ ເຂົາເຈົ້າບໍ່ໄດ້ເອົາຂີ້ຫີນມາໃສ່ ແລ້ວກໍເປັນໃຈກາງໝູ່ບ້ານ ໃຈກາງຊຸມຊົນເລີຍ ຄືຊິແມ່ນເຮືອນນາຍບ້ານ ເຮືອນນາຍບ້ານຄືຊິແມ່ນຢູ່ແຖວນີ້ ແລ້ວກໍມີສາລາພີ່ນ້ອງ ສາລາໂຕນີ້ເປັນສາລາບ່ອນ ບໍ່ແມ່ນສາລາພັກໃຈ ສາລາຊຸມຊົນຂອງໝູ່ບ້ານເນາະ ພາກັນມານັ່ງຫຼິ້ນ ຫຼືວ່າມີແຂກຄົນມາ ມີຫຍັງຕ່າງໆ ກໍຈະມາຢູ່ຈຸດນີ້ເນາະ. ລົງໄປນີ້ເປັນເຊ ນີ້ເນາະ. ອັນນີ້ຊິແມ່ນລົດທ່ຽວຫຼາຍ ລົດທ່ຽວຫຼາຍ ແລ້ວກໍເຮັດໃຫ້ເສັ້ນທາງເພິ່ນນີ້ເປາະເປື້ອນເນາະ ມີຂີ້ຕົມ ເພາະວ່າລົດທ່ຽວເຂົ້າທ່ຽວອອກ ຫຼືວ່າທ່ຽວໄປໄຮ່ໄປນາໄປສວນຕະຫຼອດ ກໍເລີຍເຮັດໃຫ້ທາງນີ້ເປາະເປື້ອນ. ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງເນາະ. ເຮືອນເພິ່ນກໍຫຼັງບັກໃຫຍ່ໆເລີຍ ມັນມີຮ້ານຄ້າຊຸມຊົນພ້ອມເດ້. ເຮົາຖ່າຍກໍຕ້ອງໄດ້ລະວັງນຳ ເພາະວ່າເດັກນ້ອຍຫຼາຍໆ ພີ່ນ້ອງເອີຍ ໃນໝູ່ບ້ານນີ້ນະ. ໄປ ດຽວພາໄປກາງໝູ່ບ້ານກໍຊິປະມານນີ້. ນີ້ ອັນນີ້ຄືແລວໄຟທາງເຂົ້າມາເນາະ ລົດບັນທຸກຈອດຢູ່ດ້ານນອກ. ບ້ານເພິ່ນນີ້ສະອາດສະອ້າງດີເນາະ. ປ້າໂຕ ພີ່ນ້ອງເອີຍ ໝູ່ບ້ານເພິ່ນນີ້ຈະໄປທາງພີ້ໄດ໋ເນາະ. ເປັນບ້ານດັ້ງເດີມບູຮານ ເຮືອນຈະຕິດໆກັນ ຈະບໍ່ມີຮົ້ວຂັ້ນເຂດແດນເນາະ. ແຕ່ລະຫຼັງຄາເຮືອນກໍຈະປຸກ ລົມເຮືອນພີ່ນ້ອງເອີຍ ລົມເຮືອນໃຜເຮືອນມັນ. ສົມເຂົາເຈົ້າວ່າມີ 150 ກວ່າຫຼັງຄາ. ນີ້ອອກໄປທາງດ້ານນີ້ ໄປຕາມຊອກຕາມແຈຕາມມຸມພຸ້ນ ນ້ຳມັນໄຫຼຕະຫຼອດເວລາເລີຍທາງນັ້ນ. ນີ້ເປັນໝູ່ບ້ານໃນຊົນນະບົດ. ໂອ້ ມີລົດໄຖເນາະພີ່ນ້ອງເນາະ ທາງນີ້ມີລົດໄຖອີກ. ໂອ້ ໂອ້ ລົງໄປນີ້ເປັນເຊ ມີລົດໄຖພ້ອມເນາະ ກໍຖືວ່າເສດຖະກິດຄືຊິດີພໍສົມຄວນໝູ່ບ້ານນີ້ເນາະ. ກໍຖືວ່າເຮືອນຊານກໍຢາກຊ້ຳໆກັນໝົດເລີຍໃນເຂດນີ້ເນາະ. ນີ້ ວິຖີຊີວິດຂອງເຂົາເຈົ້າໃນເຂດນີ້ ຍາມນີ້ກໍຊິແມ່ນເຮັດໄຮ່ນັ້ນແຫຼະ ເຮັດນານຳ ແຕ່ຊ່ວງນີ້ກໍຖືວ່າໜ້າຈະຍັງໄປໄຮ່ໄປສວນຢູ່ ບໍ່ຄ່ອຍເຫັນຊາວບ້ານຢູ່ຫຼາຍພໍປານໃດເນາະ. ສະແດງເຖິງຄວາມດຸໝັ່ນຂະຫຍັນພຽນ. ໝູ່ບ້ານນີ້ເປັນໝູ່ບ້ານທີ່ມີຄວາມດຸໝັ່ນເນາະ ດຸໝັ່ນຫຼາຍເລີຍແຫຼະ. ເພາະວ່າແຕ່ລະຫຼັງນີ້ເຮົາຈະເຫັນເຂົາເຈົ້າເຮັດວຽກເຮັດງານ. ບ້ານຊວນ ໂອ້ ເຮັດອີ່ສັງນີ້? ນັ່ງຫຼິ້ນ. ມາແຕ່ໄຮ່ເລີຍບໍ່? ມາແຕ່ໄຮ່ແຕ່ສວນເນາະ. ພາກັນເຮັດອີ່ສັງນີ້? ບໍ່ໄດ້ໄປຫາຢູ່ຫາກິນບໍ່? ຮະ? ບໍ່ໄດ້ໄປຫາກິນບໍ່? ບໍ່ໄດ້ໄປເນາະ ຂີ້ຄ້ານ. ໂອ້ ຂີ້ຄ້ານໄປເພິ່ນວ່າເນາະ. ກໍດຽວໄປຫາຊ້ອນ ບໍ່ໄດ້ໄປຫາຊ້ອນເນາະ. ນັ່ງຫຼິ້ນເພິ່ນວ່າເນາະ ນັ່ງຫຼິ້ນຊຸມແຊວ ພີ່ນ້ອງເອີຍ. ໂອ້ ຄັກເນາະ ບ້ານເຂົາເຈົ້ານີ້ຈະຍາວໆໄປຈັ່ງຊີ້ ນີ້ ເຂົ້າໄປໃນໝູ່ບ້ານເລີຍ. ໂອ້ ບ້ານເພິ່ນນີ້ເປັນລັກສະນະຄືຈັ່ງຊີ້ ບໍ່ເຄີຍມາຈັກເທື່ອ ມາຄັ້ງແລກພີ່ນ້ອງເອີຍ ເດີນທາງມາຄັ້ງແລກເນາະ ໝູ່ບ້ານໃນຊົນນະບົດ. ຖືວ່າຈະອອກລັກສະນະແບບດຽວກັນໝົດເລີຍເນາະ ສຳລັບໝູ່ບ້ານໃນຊົນນະບົດໃນເຂດນີ້. ຜູ້ ສົມພໍວ່າບ້ານໃຫຍ່ບ້ານກວ້າງພີ່ນ້ອງ ໄປທາງພຸ້ນອີກ ບ້ານກວ້າງແຮງອີ່ຫຼີໃນເຂດນີ້ ເຈົ້າຢູ່ເປັນຈຸ້ມໆ. ອັນນີ້ເຮືອນດັ້ງເດີມບູຮານ ຕໍ່ໄປກະມີໄຟຟ້າມີຫຍັງເຂົ້າມາປຸບ ແລ້ວກະເຮືອນແບບເກົ່າແກ່ນີ້ກະຊິບໍ່ມີແລ້ວເດ້ ກະຊິເປັນເຮືອນແບບໃໝ່ສະໄໝໃໝ່ໝົດເນາະ. ນີ້ ແຕ່ລະຫຼັງຄາເຮືອນຊີວິດການເປັນຢູ່ກໍຖືວ່າດີຂຶ້ນ ມີໄຟຟ້າ. ໂອ້ ຄັກເນາະ ໝູນີ້ເນາະ ນອນອຸລູດເລີຍ. ປາດໂທ້ ໝູເຈົ້າບໍ່? ໂອ້ ໝູເຈົ້າເນາະ ຄັກເນາະ ໝູເຜືອກກໍມີເນາະ ພີ່ນ້ອງເອີຍ ພຸ້ນ. ປາດໂທ້ ນີ້ໄດ້ໂຕບັກໃຫຍ່ ໄດ້ມີແລ້ວລະດັບ 100 ປາຍໂລເນາະນີ້ເນາະ. ລະດັບ 100 ປາຍໂລ ໝູນີ້ເນາະ ໝູພັນບໍ່? ບໍ່ແມ່ນ ບໍ່ແມ່ນບໍ່? ໝູລາດເຮົານີ້ແຫຼະ. ແຕ່ວ່າໃຫຍ່ເນາະ. ມັນເກີດລູກເທື່ອໜຶ່ງຫຼາຍບໍ່? 10 ແລ້ວກໍຕ້ອງ ໂອ້ ກິນນຳປານັ້ນແຫຼະ ນຳປາ. ນີ້ພີ່ນ້ອງ ໄດ້ ນີ້ອາຫານນີ້ບໍ່ມີເຂົ້ານີ້. ໂອ້ ອັນນັ້ນເນາະ ເອົາບອນນັ້ນ ໄປຫາຢູ່ປ່າຫັ້ນເດ້ ຫາຢູ່ປ່າມາແລ້ວກໍມາຕົ້ມໃຫ້ມັນກິນ. ຕົ້ມໃສ່ກັນກັບຮຳ ລຶກເນາະ. ແມ່ນ ແລ້ວກໍເຈມະລິ. ເຈມະລິ ອາເຮົາ. ນີ້ພີ່ນ້ອງ ອັນນີ້ຄືສັດລ້ຽງຂອງຊາວບ້ານຈະລ້ຽງ. ບັດຄືບໍ່ເຫັນງົວເນາະ ງົວຄວາຍນີ້ເອົາໄປລ້ຽງຢູ່ໃສ? ໂອ້ຍ ໄປລ້ຽງແລ້ວ. ຢູ່ພູບໍ່? ບໍ່ແມ່ນນີ້ ຕາມ ໄປລ້ຽງ ໄປລ້ຽງ ຕາມໄຮ່ຕາມສວນເນາະ. ຕາມໄຮ່ຕາມສວນ. ໂອ້ ຕາມເສັ້ນທາງເດີນທາງມານັ້ນພີ່ນ້ອງ. ແມ່ນ. ໂອ້ ກວ້າງເນາະບ້ານນີ້ເນາະ ບ້ານຕຸງໂກງນີ້ເນາະ. ກວ້າງ ເປັນບ້ານຈຸ້ມໆຕິດເລີຍ ຕິດກັບນ້ຳສາຍເຊລະມັງນີ້ເນາະ. ແຖວນີ້ເຮັດນາບໍ່? ເຮັດນາ. ໂອ້ ບໍ່ມີໄຮ່ບໍ່? ບໍ່ມີ. ມີແຕ່ເຮັດສວນມັນເນາະ. ແມ່ນ. ເຮັດສວນມັນເປັນອາຊີບຫຼັກ. ບໍ່ມີ ບໍ່ມີ. ຄອບຄົວໜຶ່ງນີ້ ປີໜຶ່ງນີ້ໄດ້ຫຼາຍບໍ່ ມັນຕົ້ນນີ້? ມັນຕົ້ນຫຼາຍເດ້. ຫຼາຍເນາະ. ປະມານສະເລ່ຍປີໜຶ່ງໄດ້ບໍ່ ປີ 50 ລ້ານ? ຂາຍມັນເທື່ອໜຶ່ງໄດ້ບໍ່ 50 ລ້ານ? ບາງຮອດກໍຮອດ ບາງບໍ່. ປະມານ 20 30 ເນາະ. 20 30 ລ້ານກໍປະມານ 10 ລ້ານ. ໂອ້ 10 ລ້ານ 20 ລ້ານເນາະ. ນີ້ພີ່ນ້ອງ ມີແຕ່ຄອບຄົວນະ ມີແຕ່ຄອບຄົວນະ ບາງຮ້ອຍລະມີ. ໂອ້ 100 ລ້ານກໍມີເນາະ. ມີ. ໂອ້ ສະແດງວ່າດຸອີ່ຫຼີເນາະ. ຄອບຄົວລະ 100 ລ້ານ ພີ່ນ້ອງເນາະ ໄດ້ເສີຍໄດ໋ພີ່ນ້ອງເອີຍ. ຖືວ່ານີ້ແຫຼະເນາະ ຫາເງິນຫາຄຳໄດ້ຈາກການປູກມັນ ແລ້ວກະຊື້ລົດໄຖເນາະ ລົດໄຖລົດຊິງ ເພື່ອຈະມາແກ່ມັນແກ່ເຂົ້າແມ່ນບໍ່? ອັນນີ້ຄື ເຄິ່ງໜຶ່ງກໍອຶດເຂົ້າກໍຊື້ເຂົ້າ. ໂອ້ ຄັນຄົນ ມີນາມັນຫຼາຍ. ໂອ້ ໃຜນັກອຶດເຂົ້າກໍຕ້ອງໄດ້ຊື້ເຂົ້າເນາະ. ແມ່ນ. ຂາຍມັນມາແລ້ວກໍຊື້ເຂົ້າ. ພີ່ນ້ອງເອີຍ ໂອ້ ມີຫຍັງຄືແຖຫົວຫຼາຍແທ້ນັ້ນ? ພາກັນແຖຫົວຄັກແທ້. ເດັກໃນຫຼິ້ນ ແຖຫຼິ້ນຊື່ໆບໍ່ນີ້. ເອົາ ໂດຍ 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 ເອົາ ຂອບໃຈເດີພໍ່ເຖົ້າເດີ. ເອົາ ຖ່າຍບໍ່ໄດ້ທາງນັ້ນ ເພິ່ນຫົວໂລ້ນໂພດ ແກ່ເຄື່ອງເຕັມເລີຍພີ່ນ້ອງເອີຍ. ໄປ ອັນນີ້ຄືແວະເຂົ້າມາເກັບຮູບພາບບັນຍາກາດ ເອົາມາຝາກມາຕ້ອນໝູ່ບ້ານໃນຊົນນະບົດ ເຂດນີ້ກໍຈະເປັນຈັ່ງຊີ້ໄດ໋ພີ່ນ້ອງເອີຍເນາະ. ໝູ່ບ້ານເພິ່ນຜູ້ ຍາມນີ້ຍັງມີໝາກມ່ວງຢູ່ເນາະ ໝາກມ່ວງຫາກໍເລີ່ມເປັນ. ບໍ່ໄດ້ໄປຫາປາບໍ່? ສະບາຍດີ. ບໍ່ໄດ້ໄປຫາປາບໍ່? ໂອ້ ສະບາຍດີ ບັນຊວນ. ກຳລັງເຮັດຫຍັງກິນນີ້ຫະ? ຂະໜົມ. ໂອ້ ທອດຂະໜົມ ທອດຂາຍບໍ່? ບໍ່. ທອດກິນນີ້ແຫຼະ. ທອດໝາກກ້ວຍ. ຄັກເນາະ ມາແຕ່ວຽກແລ້ວ ແຕ່ງານແລ້ວກໍພາກັນທອດໝາກກ້ວຍກິນ. ໂອ້ ປູກເອງບໍ່ໝາກກ້ວຍນີ້? ປູກເອງ. ປູກເອງເນາະ. ປູກເບີມ ພຸ້ນພີ່ນ້ອງ ທອດກ້ວຍຊາບ. ໂອ້ ຄັກເນາະ ໄປຊື້ນ້ຳມັນມາແລ້ວກໍທອດເນາະ. ຈ້າ. ປັນລູກປັນຫຼານກິນພີ່ນ້ອງເນາະ. ຖືວ່າມາແຕ່ໄຮ່ແຕ່ນາແລ້ວຊ້ຳນີ້. ເດັກນ້ອຍຢູ່ໃນບ້ານນີ້ ເຂົາເຈົ້າບໍ່ອາຍພີ່ນ້ອງເນາະ. ນີ້ ສູ້ກ້ອງໝົດທຸກຄົນເລີຍ. ບາງໝູ່ບ້ານນີ້ອາຍເດ້. ອ້າວ ຂອບໃຈເດີ ໄປກ່ອນ. ໄປພີ່ນ້ອງ ຜູ້ເຂົາເຈົ້າຫາເງິນໄດ້ ບໍ່ມີເງິນ ເຂົາເຈົ້າບໍ່ຢາກຊື້ໄມ້ ເຂົາເຈົ້າຊື້ເຫຼັກເອົາພີ່ນ້ອງ. ນີ້ແບບໃໝ່ເນາະ ນີ້ຄືຊິແມ່ນຊື້ເອົາມາເຮັດເຮືອນ ເຮືອນກໍ່. ນີ້ເລີ່ມມີເຮືອນກໍ່ແລ້ວພີ່ນ້ອງ. ສະແດງວ່າໝູ່ບ້ານນີ້ມີຄວາມດຸໝັ່ນຂະຫຍັນພຽນຫຼາຍເລີຍພີ່ນ້ອງເອີຍເນາະ. ຫາທອນເງິນທອນຄຳໄດ້ ແລ້ວກໍຊື້ເສົາ ຊື້ໄມ້ ຊື້ເຫຼັກໄວ້. ນີ້ ບາງຄົນນີ້ກໍມີຫ້ອງນ້ຳ ນີ້ຫ້ອງນ້ຳຫຼັງບັກໃຫຍ່ນີ້ເນາະ. ນີ້ເຂົາເຈົ້າເຮັດສະອາດເດ້ ມີລະບົບນ້ຳຕໍ່ມາຈາກນີ້ເນາະ ແລ້ວກໍມີຂີ້ຫີນແມ່ນຫຍັງຕ່າງໆ ເພື່ອໃຫ້ນ້ຳຊຶມລົງໄປ ບໍ່ໃຫ້ມັນເປິເປື້ອນໃນໝູ່ບ້ານເນາະ. ນີ້ ອັນນີ້ຄືບ້ານເຮືອນເພິ່ນໃນຊົນນະບົດພີ່ນ້ອງເອີຍ. ໂອ້ ໄດ້ເຮືອນງາມຄັກແທ້ນີ້ເນາະ. ໂອ້ ຈາກເຮືອນໄມ້ກາຍເປັນເຮືອນງາມເນາະ ເຮືອນກໍ່ເຮືອນງາມເລີຍ. ໂຕ ບໍ່ຄິດວ່າຊິມີເຮືອນງາມເນາະ. ທາງນີ້ກໍມີເຮືອນງາມໆເລີຍເນາະ. ສະບາຍດີ. ເອົາແລ້ວ ເຂົ້າຫ້ອງແລ້ວຜູ້ສາວນີ້. ຜູ້ສາວບໍ່? ແມ່ນບໍ່? ຮະ? ກະມູນບໍ່? ກະມູນ ຕະເມນ. ໂອ້ ພີ່ນ້ອງ ເຮືອນຫຼັງບັກງາມໆເນາະ ເພິ່ນເຮັດເນາະ ຄືຊິແມ່ນອອກແບບເອງພີ່ນ້ອງເອີຍ. ນີ້ ໂອ້ ຄັກ ມີຈັກເສົານີ້? ໂອ້ ທັງໝົດເກົ້າເສົາເນາະ. ເກົ້າເສົາ 10 11 ເສົານີ້ ຂາຍເຂົ້າ ຄືຊິແມ່ນຮ້ານໃຫຍ່ໃນໝູ່ບ້ານເນາະ. ມີຂາຍນ້ຳມັນພ້ອມ ແລ້ວກໍຂາຍເຂົ້າພ້ອມ ແລ້ວກໍຂາຍເຄື່ອງໃຊ້ຂອງສອຍເຕັມເນາະ. ນີ້ລະເພິ່ນເດີນລະບົບສາຍໄຟທາງດ້ານເທິງນະ ທາງດ້ານເທິງນີ້ເພິ່ນໃຊ້ເທຄານຮຽບຮ້ອຍເດ້ພີ່ນ້ອງ. ມີຫ້ອງແຊັກອອກໄປທາງດ້ານນັ້ນ. ໄປ ເຮົາກໍຊິໄດ້ເດີນທາງອອກແລ້ວພີ່ນ້ອງເນາະ. ໝູ່ບ້ານນີ້ຖືວ່າຍ່າງເລາະກໍຖືວ່າໝົດມື້ ກໍຖືວ່າຍັງບໍ່ຢາກຮອບ ເພາະວ່າມີ 180 ກວ່າຫຼັງຄາພີ່ນ້ອງເນາະ. ເປັນໝູ່ບ້ານໃນຊົນນະບົດແທ້ໆນີ້ເນາະ ທີ່ປະຕຸກເດີນທາງເອົາມາຝາກມາຕ້ອນມາຊົມ. ທາງນີ້ກຳລັງແປງລົດໄຖ ແປງລົດໄຖເນາະ. ບີແຕກບໍ່? ເຮືອນ ໂອ້ ອັນນີ້ຄືຊິແມ່ນເຮືອນຊົນເຜົ່າ ເຜົ່າຕະໂອຍແບບດັ້ງເດີມບູຮານ ກໍຊິເປັນຈັ່ງຊີ້ໄດ໋ພີ່ນ້ອງເອີຍ. ນີ້ທີ່ເຂົາເຈົ້າຍັງຮັກສາໄວ້ຢູ່ນີ້ ຫຼັງຄາກໍຖືວ່າມັນຮົ່ວແລ້ວເນາະ ຫຍ້າມັນກໍຖືວ່າເປື່ອຍຕາມລະດູການ ຫຼືວ່າໝົດວາລະຂອງມັນ ແລ້ວກໍເພິ່ນກໍຈະເອົາຜ້າບັດມາປົກມາປູໃສ່ ນີ້ ອັນນີ້ຄືເຮືອນຊົນເຜົ່າຕະໂອ້ຍແບບດັ້ງເດີມຈະເປັນຈັ່ງຊີ້. ປົກກະຕິນີ້ຈະເປັນເຮືອນຫຼັງຍາວໆໄປເລີຍເດ້ເນາະ ເຂົາເຈົ້າຢູ່ເປັນຄອບຄົວ ເປັນຄອບຄົວເນາະ. ອັນນີ້ກາຍເປັນເຮືອນຄົວແລ້ວເນາະນີ້ເນາະ ແມ່ນບໍ່? ເຮືອນຍັງມີຄົນຢູ່ຢູ່ບໍ່? ມີຄົນຢູ່. ໂອ້ ອັນນີ້ຖືວ່າຍັງເປັນເຮືອນຄົນຢູ່ເນາະ. ບໍ່ແມ່ນວ່າອອກເຮືອນນີ້ແລ້ວມາປຸກເຮືອນນີ້ ບໍ່ແມ່ນເນາະ. ນີ້ ຂໍອະນຸຍາດເບິ່ງເດີ. ອັນນີ້ເປັນເຮືອນຍັງມີຄົນຢູ່ຢູ່ພີ່ນ້ອງເນາະ. ນີ້ ອັນນີ້ຄືຄັນໄດທາງຂຶ້ນພີ່ນ້ອງນະ. ເດ້ ໂອ້ ທາງນີ້ເປັນເຮືອນໄຟເນາະ ເຮືອນຄົວນີ້. ລັກສະນະທາງໃນຈະເປັນຈັ່ງຊີ້. ໂອ້ ທາງນີ້ເປັນເຮືອນນອນນີ້ ມີຫ້ອງຄັນຮຽບຮ້ອຍເນາະ. ອັນນີ້ເປັນເຮືອນດັ້ງເດີມຂອງຊົນເຜົ່າຕະໂອ້ຍ. ນີ້ເຂົາເຈົ້າຍັງມີຄົນຢູ່ຢູ່ໄດ໋ນີ້ເດ້. ເປັນເຮືອນຂອງຊາວບ້ານເພິ່ນໃນຊົນນະບົດເນາະ. ເຮືອນຂອງເພິ່ນນີ້ກໍຈະໃຊ້ເປັນ ນີ້ ເປັນລວດ ເປັນຫວາຍພີ່ນ້ອງເນາະ. ເປັນລວດ ອັນນີ້ລວດເຂົາເຈົ້າມັດໄວ້ ອັນນີ້ຫວາຍ ໂດຍທີ່ບໍ່ມີຄ້ອນຕີ ຫຼືວ່າເຫຼັກຕະປູ ມີຫຍັງຕອກເລີຍໄດ໋ນີ້. ນີ້ ເຮືອນດັ້ງເດີມຂອງເຜົ່າຕະໂອ້ຍ ແຕ່ກ່ອນນີ້ຈະເປັນຈັ່ງຊີ້ເນາະ ກ່ອນຈະຜັນປ່ຽນໄປຕາມການເວລາ ເຂົາເຈົ້າກໍຈະປຸກເຮືອນຫຼັງໃຫຍ່ຫຼັງຫຍັງຕ່າງໆເນາະ ຈົນເປັນເຮືອນຫຼັງໄມ້ຫຼັງແປ້ນຄືຈັ່ງຊີ້. ແລ້ວກໍມີລະບົບໄຟຟ້າເຂົ້າມາຊ່ວງໄລຍະ 7 ຫາ 8 ປີ ແລ້ວເຮັດໃຫ້ວິຖີຊີວິດຂອງເຂົາເຈົ້າໃນເຂດນີ້ປ່ຽນໄປເນາະ ແລະ ປ່ຽນໄປໃນທາງທີ່ດີ ແລ້ວກໍມີຊີວິດການເປັນຢູ່ທີ່ດີຂຶ້ນ. ອັນນີ້ຄືບ້ານຕຸງໂກງພີ່ນ້ອງເນາະ ຕຸງໂກງ ເຊິ່ງເປັນໝູ່ບ້ານໃນຊົນນະບົດຕິດກັບແມ່ນ້ຳສາຍເຊລະມັງ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດມາຝາກມາຕ້ອນເນາະ ໃນໝູ່ບ້ານ ຫ່າງເຂົ້າມາຈາກທາງໃຫຍ່ປະມານ 500 ແມັດ ກໍຊິມາຮອດໝູ່ບ້ານແຫ່ງນີ້ແຫຼະເນາະ. ອັນນີ້ແມ່ນເພິ່ນເລີ່ມກັບມາແຕ່ຫາຢູ່ຫາກິນ ຫຼືວ່າມາແຕ່ໄຮ່ແຕ່ນາ. ສະບາຍດີ ມາແຕ່ທາງໃດ? ໂອ້ ເອົາຫຍ້າໄປໃຫ້ແບ້. ໄປໃຫ້ສັດລ້ຽງເນາະ. ລ້ຽງຫັ້ນ ລ້ຽງນີ້ນະ ລ້ຽງເອົາເນາະ. ນີ້ພີ່ນ້ອງພາກັນໄປຫາຫຍ້າມາໃຫ້ສັດລ້ຽງ ມາໃຫ້ແບ້ເພິ່ນເນາະ. ນີ້ບາງຄົນກໍຫາກະປ່ອຍກໍມີແບ້ເນາະ ຫາກະປ່ອຍແບ້ກໍມີ. ໂອເຄພີ່ນ້ອງ ອັນນີ້ຄືວິຖີຊີວິດໃນຊົນນະບົດທີ່ບ່າວຕຸກໄດ້ມີໂອກາດເດີນທາງເກັບເອົາຮູບພາບບັນຍາກາດໝູ່ບ້ານໃນຊົນນະບົດ ຄືບ້ານຕຸງໂກງນີ້. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ຕິດກັບແມ່ນ້ຳສາຍເຊລະມັງ ແລະກະເຮັດໄຮ່ເຮັດນາເນາະ ທີ່ນີ້ເນາະ ແລະກະເຮັດສວນ.